ນນຳເພິ່ນ. ໂດຍ ມາຫາກໍໄດ້ເດືອນໜຶ່ງນີ້ແຫຼະ. ໂດຍ. ໄດ້ເດືອນໜຶ່ງແລ້ວ. ໂດຍ. ຜົວເອື້ອຍນ້ອງລາວກັບຜົວລາວບໍ່ໄດ້ມາໃກ້ເລີຍນະ. ເອື້ອຍນ້ອງກັບ ເອື້ອຍນ້ອງທັງຜົວເພິ່ນບໍ່ມາໃກ້ເລີຍ. ມີແຕ່ທິມໄມລຳໂບກັບເອື້ອຍກັບບ່າວແລຄົນດຽວ. ຜູ້ເປັນພໍ່ນີ້ບໍ່ມາໃກ້ເລີຍບໍ່ນີ້? ບໍ່ມາໃກ້ເລີຍ. ຕອນເຮັດຄວາມກໍລາວບໍ່ຍອມ ລາວວ່າແນວໃດກໍຕ້ອງເຮັດຕາຍກັບມືຂ້ອຍ ລາວວ່າ ຄັນກັບຢູ່ພຸ້ນກະ ຕອນມາເຮັດຄວາມສອງສາມມື້ນີ້ນະ. ແລະ ໂອ້ ລາວມາໂກນນຳເຮືອນລຳໂບນີ້ ລາວເຮັດຄືນັກເລງເລີຍ. ຄັນເອື້ອຍເສຍຕ້ອງຊື້ໂລງໃຫ້ຂ້ອຍເດີ ລາວຝາກແລ້ວ ລາວຝາກຄວາມໃຫ້ຂ້ອຍ. ແມ່ນ. ບັດນີ້ເພິ່ນບໍ່ໄດ້ມາໃກ້ເລີຍບໍ່ນີ້? ບໍ່ ເອື້ອຍນ້ອງລາວກໍບໍ່ໄດ້ມາຢຽບ ເອື້ອຍນ້ອງຜົວກໍບໍ່ໄດ້ມາຢຽບ. ພີ່ນ້ອງເນາະ ຕັດພາບຕັດຊ່ອງມາບາດນີ້ກໍຢູ່ບ້ານຊ່ອງຂອງນ້ອງວິພີ່ນ້ອງເນາະ ຄືວ່າທາງໝໍບຸນສາລະວັນເພິ່ນແຊັດມາເນາະ ວ່າ ຄືວ່າປ້ານ້ອງວິເພິ່ນເປັນຫຍັງກະທັນຫັນວ່າຊັ້ນຊະ. ໂອ້ ພີ່ນ້ອງເນາະ ທາງເຮົາກະຍັງບໍ່ທັນໄດ້ຮູ້ສາເຫດຫຍັງເລີຍພີ່ນ້ອງເນາະ ກະໃນລະຫວ່າງການເດີນທາງອອກໄປຊິເຂົ້າເຊໂປນ ກະແວະຫາພໍດີພີ່ນ້ອງເນາະ ແວະເບິ່ງວ່າຊັ້ນຊະເນາະ ໂມບຸນໂມທານນຳເພິ່ນຈັກ 40-50 ພັນເນາະ ວ່າເປັນປ້າຄົນໃດເນາະ ທາງເຮົາກະຍັງບໍ່ທັນຮູ້ຊ້ຳພີ່ນ້ອງເນາະ. ເອົາ ພີ່ນ້ອງເນາະ ເອົາ ກ່ອນອື່ນເດີ ພີ່ນ້ອງເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເພລາຄືເກົ່າເນາະ. ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເພລາອີກເຊັ່ນເຄີຍພີ່ນ້ອງເນາະ. ຄົນກະຄ່ອນຂ້າງຫຼາຍຢູ່ພີ່ນ້ອງເນາະ ຈັກຊິແມ່ນເຖິງປານໃດ. ທາງນ້ອງວິເນາະ ລົງມາຫານ້າບ່າວຢູ່ຫັ້ນເນາະ. ເບິ່ງເນາະ ເພິ່ນຄືໃສ່ສົ້ງຈັ່ງຊັ້ນລະເນາະ. ທາງໝໍບຸນບ້ານປ່າເພິ່ນເຂົ້າມາກ່ອນແລ້ວເນາະ. ເອົາໃສ່ເກີບກ່ອນລະເນາະ. ເອົາ ສະບາຍດີເນາະ. ອັນໃດໆ ອັນຄືວ່າເປັນຫຍັງ ປ້າຄົນໃດລະ? ປ້າຄົນໃດລູກ? ຄົນທີເຈັດ ຄົນທີ ເຈັດ. ທາງນ້າບ່າວເຄີຍເຫັນບໍ່? ຄົນທີໜຶ່ງ. ທາງນ້າບ່າວເຄີຍເຫັນລາວຢູ່ບໍ່? ເອົາ ເພິ່ນຢູ່ໃນນີ້ບໍ່ ຫຼືແນວໃດ? ຜົວລາວປະ. ຜົວລາວປະ. ເມື່ອກ່ອນເພິ່ນຢູ່ບ້ານໃດເນາະ? ຢູ່ທາງຫຼັກອັນນີ້ ຫຼັກ. ໂອ້ຍ ຫຼັກສະຖານີນີ້. ແຕ່ວ່າເພິ່ນມາຢູ່ນີ້ເຫິງແລ້ວບໍ່? ບໍ່ ເພິ່ງມາປະມານສີ່ມື້. ໂອ້ ເພິ່ນເປັນຫຍັງລູກ? ເປັນເບົາຫວານ. ເນາະ ເພິ່ນເປັນ ມາພີ້ ມາພີ້ ທາງນ້າບ່າວຊິຖາມເນາະ ທາງນ້ອງວິເພິ່ນໜ້າຊິຮູ້ຢູ່ພີ່ນ້ອງເນາະ. ທາງນ້ອງວິເພິ່ນໜ້າຊິຮູ້ຢູ່ ເພາະວ່າເພິ່ນກະອາຍຸຈັກປີແລ້ວລະລູກ? ຮະ? ເຈົ້າອາຍຸຈັກປີແລ້ວເກາະ? 10 ປີ. 10 ປີແລ້ວເນາະ. ທາງປ້າເພິ່ນຊື່ວ່າແນວໃດນະ? ບໍ່ຮູ້ຊື່ຄືກັນເນາະ ແຕ່ຮູ້ວ່າເພິ່ນເປັນເບົາຫວານ. ເອົາ ທາງພໍ່ບຸນບ້ານປ່າກໍເຂົ້າມາກ່ອນແຫຼະເນາະ. ເພິ່ນເສຍແຕ່ດົນແລ້ວບໍ່ລູກ? ເພິ່ນເສຍປະມານ 11 ໂມງນີ້ແຫຼະ. ຫວ່າງ 11 ໂມງເລີຍນີ້ເນາະ. ເປັນປ້າເນາະ. ເພິ່ນເຈັບເພິ່ນປ່ວຍແລ້ວເພິ່ນມາຢູ່ນີ້ບໍ່? ບໍ່ ເພາະວ່າຜົວລາວປະເດ້. ອໍ ຜົວເພິ່ນປະແລ້ວເພິ່ນມາຢູ່ນຳ. ໂດຍ. ທາງເຮົາກໍບໍ່ໄດ້ເຂົ້າມາແຕ່ດົນເນາະ. ເອົ້າ ທາງພໍ່ບຸນບ້ານປ່າກໍເຂົ້າມາແລ້ວຊິອອກແລ້ວບໍ່ຕູ້? ນີ້ເພິ່ນຊິໄປເບິ່ງພຸ້ນຕື່ມອີກພີ່ນ້ອງເນາະ. ເນາະ. ນ້າບ່າວຄືຂີ່ລົດເດ້. ຮະ? ນີ້ແຫຼະ ທາງບ່າວບຸນສາລະວັນກັບລຸງຈັນເພິ່ນຍັງບໍ່ທັນຂຶ້ນມາເນາະ. ໜ້າຊິເປັນມື້ອື່ນພຸ້ນແຫຼະ ຫຼືມື້ນີ້ ວັນພຸດບໍ່ ພະຫັດພຸ້ນແຫຼະ ເພິ່ນຊິຂຶ້ນມານະເນາະ. ຢາກລ້າງແຂ້ງລ້າງຂາເດ້. ນ້ຳ ຫ້ອງນ້ຳມີບໍ່ລະ? ມີ ມີຢູ່ເນາະ. ເອົາເນາະພີ່ນ້ອງ ຂໍອະນຸຍາດລ້າງຂາຈັກໜ່ອຍກ່ອນ. ລູກເຕົ້າເພິ່ນເດ້ສະລະ? ຢູ່ເທິງນີ້ເນາະ. ເບິ່ງທາງອັນພານ້າບ່າວຂຶ້ນເທິງໄປເບິ່ງແດ່ປະເນາະ. ກະເປັນງານທີ່ໂສກເສົ້າອີກງານໜຶ່ງ. ສະບາຍດີປ້າເນາະ. ໂດຍ ໂອ້ຍ ເປັນແນວໃດ? ເພິ່ນກະຊິຖາມເປັນແນວໃດເນາະ ທາງອ້າຍແລມໂບ້. ໄປ ສະບາຍດີອ້າຍແລມໂບ້ເນາະ. ສະບາຍດີ. ໂດຍ ເປັນແນວໃດອ້າຍ ຄືເສົ້າຄືໝອງ? ເສົ້າແລ້ວ ເສຍຫາຍ. ອື້ອຍເສຍຫາຍ. ໂດຍ ປະມານເພິ່ນເສຍແຕ່ດົນແລ້ວບໍ່? ດົນແລ້ວ ປະມານ 11 ໂມງນີ້ແຫຼະ. 11 ໂມງ. ໂດຍ. ໄປໆ ເຮົາຂຶ້ນເທິງໄປ ເຮົາໄປ. ໂດຍ. ເນາະ ໄປຂຶ້ນໄປກິນທານນຳເພິ່ນກ່ອນພີ່ນ້ອງເນາະ. ເພິ່ນກະເກັບຮຽບຮ້ອຍພີ່ນ້ອງເນາະ. ເນາະ ກໍມີແຕ່ຊິ ທາງອັນບ່າວ ຊື່ແນວໃດກໍເຈົ້າ ຂ້ອຍລືມເລີຍ. ບ່າວແຫຼ. ບ່າວແຫຼ. ໂດຍ ໂດຍ ສະບາຍດີເຈົ້າ. ເຈົ້າມາພີ້ມາເນາະ. ເອົາເປັນອັນຫຼານບໍ່ເຈົ້າ ຫຼືແນວໃດ? ຂ້ອຍເປັນນ້ອງຜູ້ເສຍຊີວິດ ເປັນເອື້ອຍ. ເປັນເອື້ອຍຕິດເຈົ້າບໍ່? ບໍ່ ເປັນເອື້ອຍກົກ. ເອື້ອຍກົກ. ໂດຍ. ເນາະ ທາງອ້າຍແລມໂບ້ກໍເປັນອັນນັ້ນຄືກັນ. ເພິ່ນເປັນແນວໃດຄືວ່າມາເສຍຢູ່ນີ້? ເພິ່ນປະນຳຜົວ. ປະແຕ່ດົນແລ້ວບໍ່? ບໍ່ ຫາກະໃໝ່ໆນີ້ໂລດ. ປະໃໝ່ໆໂລດ. ໂດຍ. ແລ້ວເພິ່ນກໍມາຢູ່ນີ້ນຳບໍ່? ໂດຍ. ເພິ່ນມາອາໄສຢູ່ນຳເນາະ. ໂດຍ ມາເພິ່ງພາ. ມາເພິ່ງພາປະມານຈັກມື້ ອັນວ່າບໍ່ຊິແຫຼະ? ປະມານແຕ່ເດືອນໜຶ່ງນີ້ແຫຼະ. ເດືອນໜຶ່ງ. ໂດຍ. ທາງທີມງານຍັງບໍ່ໄດ້ຮູ້ ບໍ່ໄດ້ເຫັນເລີຍພີ່ນ້ອງເນາະ. ເພິ່ນເປັນຫຍັງຫັ້ນນະ ເພິ່ນເປັນໂລກຫຍັງນະ? ເພິ່ນບໍ່ສະບາຍໃນຕົ້ນຕໍແຫຼະ. ບໍ່ສະບາຍໃນຕົ້ນຕໍເນາະ. ທາງນ້ອງວິເພິ່ນວ່າເປັນເບົາຫວານບໍ່? ຈັກແລ້ວ. ແມ່ນບໍ່ ເບົາຫວານ? ຜົວກໍບໍ່ມີເງິນ ຄອບຄົວແບບບໍ່ມີເງິນນີ້ນະ. ຜົວເພິ່ນບໍ່ໄດ້ມາເບິ່ງບໍ່ຊະວ່າແຫຼະ? ບໍ່ ປະນັ້ນແຫຼະ ບໍ່ໄດ້ເບິ່ງເລີຍ. ບໍ່ໄດ້ມາໃກ້ເລີຍ. ໂດຍ ມີແຕ່ລູກລາວນັ້ນແຫຼະ. ເພິ່ນມີລູກຈັກຄົນແລ້ວວ່າແຫຼະ? ຊາຍສາມ ຍິງສອງ. ຫ້າຄົນ. ໃຊ່ລູກເພິ່ນ? ໃຊ່ລະ ອັນຜູ້ເສື້ອແດງນີ້ກໍແມ່ນບໍ່? ແມ່ນແຫຼະ. ສະບາຍດີເດີບັກຫຼ້າເດີ. ອັນຜູ້ນີ້ກໍແມ່ນບໍ່? ຜູ້ນີ້ ຜູ້ນ້ອຍນະກໍແມ່ນບໍ່? ຜູ້ນັ້ນເປັນຫຼານ ຫຼານຂອງລູກເອື້ອຍ. ລູກເອື້ອຍອີກ. ຫຼານຂອງຫຼານ. ບັກຫຼ້າຊື່ໃດບັກຫຼ້າ? ຊື່ວຽງ. ນ້ອງວຽງ ເຂົ້າໂຮງຮຽນຢູ່ບໍ່? ເຂົ້າ. ຫ້ອງໃດແລ້ວລະ? ປໍ 3. ປໍ 3 ເນາະ. ອີຫຼ້າເດ້ຊະ ຊື່ໃດອີຫຼ້າ? ແຫວນ. ນ້ອງແຫວນ. ເຂົ້າໂຮງຮຽນຢູ່ເນາະ. ເອົາ ພີ່ນ້ອງເນາະ ອັນຊາຍສອງ ຊາຍສອງຍິງສາມບໍ່? ອ້າຍນ້ອງເຈົ້າ. ຊາຍສາມຍິງສອງ. ຊາຍສາມຍິງສອງ ຜູ້ຍິງອີກຜູ້ໜຶ່ງເດ້ຊະ? ໄປແລ້ວ. ເນາະ ນ້ອຍເນາະ ເປັນເລື່ອງໂສກເສົ້າ. ແລ້ວບັດນີ້ທັງພໍ່ເຈົ້າບໍ່ໄດ້ມາເບິ່ງບໍ່ລະ? ບໍ່. ພໍ່ບໍ່ໄດ້ເບິ່ງຈັກປີແລ້ວບັກຫຼ້າ? 12. 12 ປີເນາະ. ເຂົ້າໂຮງຮຽນຢູ່ ປໍໃດ? ປໍ 2. ປໍ 3. ປໍ 3. ຕັ້ງໃຈຮ່ຳຊິຮຽນແລ້ວບັດນີ້ເນາະ. ເອົາ ບັດນີ້ຊິໄປຢູ່ໃສບັດນີ້? ມາຢູ່ນຳອ້າຍແລມໂບ້ບໍ່? ໂດຍ. ຜູ້ໃຫຍ່ສຸດ ອ້າຍມາ ມັນຢືນຝັ່ງນີ້ກໍໄດ້ລະ ອ້າຍຊິຖາມເພິ່ນນຳແດ່. ຜູ້ໃຫຍ່ສຸດໃນຄອບຄົວເຈົ້າອາຍຸຈັກປີ ຜູ້ໃຫຍ່ນີ້? ຜູ້ໃຫຍ່ສຸດບໍ່? ໂດຍ. ຜູ້ໃຫຍ່ສຸດກໍແບບ 22 23 ນີ້. ຜູ້ຍິງບໍ່ ຫຼືຜູ້ຊາຍ? ເປັນຜູ້ຊາຍ. ຜູ້ຊາຍ. ເປັນຜູ້ຊາຍ ອາຍຸ 23 ປີ ຄືບໍ່ເຫັນເພິ່ນເລີຍ. ໂອ້ ບັດນີ້ແຫຼະຊິໄປຢູ່ ເພິ່ນຊິຢູ່ໃສບັດນີ້? ຢູ່ເຮືອນເທິງບໍ່ ຫຼືລົງມາຢູ່ພີ້? ອໍ ລາວຍັງ ນີ້ຍັງຢູ່ກັບພໍ່. ຜູ້ນີ້ຢູ່ກັບພໍ່. ກັບຜູ້ຍິງນີ້ລາວມາຢູ່ນຳແມ່. ມາຢູ່ນຳແມ່. ໂດຍ. ສະບາຍດີເດີປ້າເດີເນາະ. ໂອ້ຍເນາະ ໂດຍ ພໍດີເພິ່ນອັນນັ້ນອີກ ປ້າເພິ່ນກໍໄດ້ ຈາກແມ່ນ້ອງວິໄປເຝົ້າກັນ ແລ້ວກໍມາຕໍ່ງານນີ້ບາດນີ້ເນາະ. ມີແຕ່ໃຫ້ກຳລັງໃຈສູ້ໆນຳແຫຼະເນາະ. ເອົາ ພໍດີທາງບ່າວບຸນເພິ່ນກໍເຫັນທາງຊ່ອງບ່າວຫຍັງ ບ່າວແສນບໍ່ເນາະ ເພິ່ນກໍເຂົ້າມາ ແລ້ວກໍຊິຕົກອົກຕົກໃຈກັນຫຼາຍເຕີບຢູ່ພີ່ນ້ອງເນາະ ເພາະວ່າຜູ້ຄົນມາເຕົ້າມາໂຮມກັນກໍຫຼາຍເນາະ. ເອົາ ທາງບ່າວເພິ່ງກໍຊ່ອຍຫຍັງ ບໍ່ໄດ້ຊ່ອຍຫຍັງກໍຊ່ອຍກິນທານນຳໄດ້ເດີເນາະ. ຂອບໃຈຫຼາຍໆ. ໂດຍ ເອົາໄວ້ກິນທານນຳເພິ່ນ. ເຄີຍມາຫາກໍໄດ້ເດືອນໜຶ່ງນີ້ແຫຼະ. ໂດຍ. ໄດ້ເດືອນໜຶ່ງແລ້ວ. ໂດຍ. ຜົວເອື້ອຍນ້ອງລາວກັບຜົວລາວບໍ່ໄດ້ມາໃກ້ເລີຍນະ. ເອື້ອຍນ້ອງກັບ ບໍ່ ເອື້ອຍນ້ອງທາງຜົວເພິ່ນບໍ່ມາໃກ້ເລີຍ. ມີແຕ່ທິມໄມ້ລຳໂບກັບເອື້ອຍກັບບ່າວແລຄົນດຽວ. ໃນລູກກົກລາວເດ້ ອາຍຸ 20 21 ປີ. ອໍ ຜູ້ນີ້ຂ້ອຍຖາມລາວແລ້ວພີ່ນ້ອງເນາະ ເພິ່ນກໍຕົກເຈື່ອຢູ່ພີ່ນ້ອງເນາະ ຈັກຊື່ແນວໃດ? ຊື່ກວນ. ບ່າວກວນ. ໂດຍ. ແລະລູກຜູ້ທີສອງລະຜູ້ນີ້. ໂອ້ ຜູ້ຍິງ ຜູ້ເສື້ອດຳນີ້. ແມ່ນ 20 ປີແລ້ວ. ອັນນີ້ລູກລາວບໍ່ນີ້? ແມ່ນ ລາວມີຄອບຄົວແລ້ວ. ຜົວລາວຢູ່ບ້ານໃດຊະ? ຢູ່ບ້ານຄູນ ບ້ານຄູນ ເພິ່ນຢູ່ໃນ ເນາະ ທາງບ້ານຫ້ວຍໂຂງຫັ້ນເດ້. ບ້ານຫ້ວຍໂຂງ. ທາງບ້ານຫ້ວຍພົງຢູ່ຄຸນກະຕັນພຸ້ນ. ອໍ ກໍບໍ່ເຄີຍໄດ້ຍິນເລີຍນີ້ເນາະ. ໂດຍ. ທາງຍາກໄປບໍ່ໄດ້. ອັນນີ້ນາຍດອນລາວຜູ້ເສຍລະນີ້ນະ. ຍ່າ ຍ່າຜູ້ນີ້ ລູກສາວ ແມ່ນ. ໂດຍ ໂດຍ ເພິ່ນມີລູກຫ້າຄົນເນາະ. ແມ່ນ. ຊາຍສາມ ຍິງສອງ. ຍິງສອງ ນີ້ ລູກກຳລັງ ລູກຫຼ້າກໍໄດ້ 11 ປີ. ຜູ້ນີ້ 11 ຜູ້ນີ້ 12. ແມ່ນ. ເນາະ. ອັນນີ້ແຫຼະທ່ຽວໄປກັບຢູ່ພໍ່ແດ່ຢູ່ແມ່ແດ່. ຜູ້ເປັນພໍ່ນີ້ບໍ່ມາໃກ້ເລີຍບໍ່ນີ້? ບໍ່ ບໍ່ມາໃກ້ເລີຍ. ຕອນເຮັດຄວາມກໍລາວບໍ່ຍອມ ລາວວ່າແນວໃດກໍຕ້ອງເຮັດຕາຍກັບມືຂ້ອຍ ລາວວ່າ ຄັນກັບຢູ່ພຸ້ນກະ ຕອນມາເຮັດຄວາມສອງສາມມື້ນີ້ນະ. ແມ່ ໂອ້ ລາວມາໂກນນຳເຮືອນລຳໂບນີ້ ລາວເຮັດຄືນັກເລງເລີຍ. ແມ່ນ. ໂດຍ ແລະເອື້ອຍ ແລ້ວກໍຝາກຄວາມມາວ່າ ຄັນເອື້ອຍເສຍຕ້ອງຊື້ໂລງໃຫ້ຂ້ອຍເດີ ລາວຝາກແລ້ວ ລາວຝາກຄວາມໃຫ້ຂ້ອຍ. ແມ່ນ. ບັດນີ້ເພິ່ນບໍ່ໄດ້ມາໃກ້ເລີຍບໍ່ນີ້? ບໍ່ ເອື້ອຍນ້ອງລາວກໍບໍ່ໄດ້ມາຢຽບ ເອື້ອຍນ້ອງຜົວ ຜົວກໍບໍ່ໄດ້ມາຢຽບເລີຍ. ບ່າວລຳໂບກັບບ່າວແຫຼໄປບອກແລ້ວ ລາວວ່າເຮັດຢູ່ພຸ້ນເລີຍ ລາວວ່າແນວໃດກໍຂ້ອຍບໍ່ໄດ້ຢຽບດອກ ລາວກໍວ່າແນວນີ້ແຫຼະ. ເພິ່ນໃຫ້ເຮັດອັນນັ້ນຢູ່ພີ້ເລີຍ. ແມ່ນ. ແລ້ວກັນພີ່ນ້ອງເນາະ. ໂດຍ ຖິ້ມປະກັນໄດ້ງ່າຍໄດ້ດາຍແທ້ໆ ຄົນເຮົາກໍໄດ້. ໂດຍ ເອົາ ທາງປ້າ ທາງປ້າເຈົ້າຊື່ແນວໃດກໍປ້າ? ທາງວ່າເພິ່ນຍັງບໍ່ໄດ້ຮູ້ຊ່ຳເດນີ້. ວ່າ ໂດຍ ນາຕອງ. ນາຕອງ. ໂດຍ ແລະຂ້ອຍວ່າ ອັນຂ້ອຍລະປຶກສານ້ອງ ເຫັນນ້ອງອຸກໃຈ ກໍວ່ານ້ອງ ມີແຕ່ເຮົາປຶກສາໂຕະເຕັ້ນແຫຼະ. ເອື້ອຍຢາກຊ່ອຍຢູ່ ແລະກະລູກອອກໄປຊຳປີເປີແຫຼະ ຢາກຊ່ອຍລ້ານໜຶ່ງ ເຮົາຕິດໜີ້ກ່ອນ ອັນໂລງນີ້ ຂ້ອຍລະວ່ານີ້ ເຮົາຕິດໜີ້ ເຮົາຊິຈ່າຍຕາມຫຼັງ ບັດນັ້ນເອື້ອຍຊິປຶກສາຜົວອີກ ຂ້ອຍລະວ່ານີ້ ເອົາກ່ອນ ບໍ່ແມ່ນຊິເຮັດເອື້ອຍ ອັນຖິ້ມເອື້ອຍ ຄືຖິ້ມໝາມັນບໍ່ໄດ້ ກໍວ່າ. ແມ່ນຫັ້ນແຫຼະເນາະ. ເພາະວ່າເອື້ອຍ ມີເອື້ອຍມີນ້ອງ ກໍວ່າ ບໍ່ກ່ຽວກັບຜົວລາວ ເພາະວ່າຂຶ້ນກັບເຮົາແຫຼະ ເພາະວ່າຜົວລາວຖິ້ມແລ້ວເດ້. ໂດຍ ເຮັດແນວໃດກໍເອື້ອຍນ້ອງກັນ ບໍ່ໄດ້ຖິ້ມກັນໄດ້ ກໍວ່າ. ໂດຍ ມາຢູ່ນຳຍາດຕິພີ່ນ້ອງກໍເຮົາ ໂດຍ ໄດ້ເປັນຄົນເບິ່ງແຍງເນາະ. ແມ່ນ. ບັດອະນາຄົດເດ້ ບັດລູກເຕົ້າເພິ່ນຊິໄປຢູ່ໃນໃສອັນນີ້? ລູກເຕົ້າລະມີແຕ່ຢູ່ນຳລຳໂບ ແລະຢູ່ນຳເອື້ອຍຄືວິນັ້ນແຫຼະ ເອື້ອຍລ້ຽງຫັ້ນນະ. ໂດຍ ເອື້ອຍກໍລູກໃຫຍ່ແຫຼະ ລູກມີສາມຄົນ ກໍວ່າລູກເຮັດວຽກໝົດແຫຼະ. ທາງລູກຊາຍເພິ່ນອາຍຸ 23 ປີນີ້ເຮັດວຽກແລ້ວເນາະ? ໂດຍ ອັນ 21 ປີຫັ້ນ ໂຕນັ້ນຫັ້ນກຣີດຢາງ ຮັບຈ້າງວຽກ ເພິ່ນອ້າຍກົກຫາ ແລະຜູ້ທີສາມນີ້ ເອື້ອຍເຂົາໃຫ້ເຂົາຢູ່ຊຳປີເປີກັບນ້ອງ ກັບລູກເອື້ອຍຜູ້ນີ້ແຫຼະ. ແມ່ນ. ອັນຜູ້ເສື້ອສີເທົານັ້ນກໍລູກເພິ່ນບໍ່ນະ? ແມ່ນ. ຜູ້ນີ້ລະຜູ້ທີສາມ ຜູ້ນີ້. ໂດຍ ຢູ່ຊຳປີເປີ ສອງ ສາມ. ໂດຍ ເພາະວ່ານ້ອງຜູ້ນີ້ ລູກເອື້ອຍຫັ້ນແລ່ນໃຫ້ລະເຂົ້ານຳນ້ອງຫັ້ນແຫຼະ ເຂົ້ານຳນ້ອງສາວຫັ້ນແຫຼະ ແລະເຮັດໃບລາພັກ 7 ມື້ລະວ່າ. ພໍໄດ້ມາເບິ່ງ ແມ່ເສຍໄດ້ໜ້ອຍ. ເພາະວ່າມີແຕ່ຜູ້ເຈົ້ານີ້ບໍ່ລະໄປຢູ່ນຳພໍ່? ຢູ່ກໍທ່ຽວໄປທ່ຽວມາແຫຼະ. ທາງຜູ້ພໍ່ບໍ່ມາໃກ້ເລີຍ? ບໍ່ ບໍ່ໄດ້ມາຢຽບ. ເພິ່ນປະຮ້າງກັນດົນແລ້ວບໍ່ປະ? ມັນບໍ່ຮອດສອງສາມມື້ນີ້ນະ. ບໍ່ຮອດສອງສາມມື້ແລ້ວ ເພິ່ນເປັນໂລກປະຈຳໂຕຫຍັງເພິ່ນຢູ່ບໍ່? ເອື້ອຍນີ້ບໍ່? ໂດຍ. ເອື້ອຍນີ້ລະເປັນຫຍັງວຽງ ເປັນເບົາຫວານ. ເບົາຫວານ. ເບົາຫວານ ອັນນີ້ມາທະລັງເນາະ. ຄືນ້ອງວຽງບອກອັນເບົາຫຼີບໍ່? ຄືນ້ອງວຽງບອກເບົາຫຼີ ລາວເປັນແຕ່ດົນແລ້ວ ເມື່ອຍເປັນເມື່ອຍປົວ ເມື່ອຍເຮັດແນວໃດກໍເມື່ອຍນະ. ເມື່ອຍປິ່ນເມື່ອຍປົວ ແລ້ວກໍຂາດເລືອດ ລາວເສຍນີ້ ລາວເວົ້າຂາດເລືອດ ເພາະວ່າເອົາລົງຄລີນິກແລ້ວເຂົາເວົ້າຂາດເລືອດຫຼາຍ ແມ່ຈະບໍ່ລົງດອກ ລາວວ່າແນວນີ້ ລາວບໍ່ມີເງິນໃສ່ເລືອດ ອັນນັ້ນລະໂບກໍບໍ່ມີ ແລກໍບໍ່ມີ. ບໍ່ມີໃຜມີເລີຍ ອ້າຍນ້ອງກໍເນາະ ຫາເຊົ້າກິນຄ່ຳຄືກັນ. ແມ່ນ ເຂົາໃຫ້ໃສ່ເລືອດດ່ວນ ແລ້ວກໍພວກຫຼານຍັງບໍ່ເອົາເງິນເລີຍ ໃສ່ບໍ່ທັນວ່າ ເຂົາເອົາກັນວັນທີ 15 ນີ້ ລາວເປັນໜັກວັນທີ ມື້ຄືນນີ້ ວັນທີເທົ່າໃດ ມື້ຄືນນີ້ ທີ 16. ແມ່ນ ລາວເປັນໜັກວັນທີ 16 ແລ້ວວັນທີ 17 ກໍເລີຍໃຈຂາດແຫຼະ ໃສ່ເລືອດບໍ່ທັນ. ໃສ່ເລືອດບໍ່ທັນ. ແມ່ນ ບໍ່ໃຊ່ຫຼານ ບໍ່ໃຊ່ໃຫ້ ຫຼານເອົາເງິນວັນທີ 16 ເດ້. ເງິນເດືອນຫຼານອອກເດ້. ໂດຍ. ແລະ ທັງລູກ ເງິນເດືອນ ຜູ້ໃຫຍ່ກໍສອງຄົນນີ້ກໍຢື້ໄວ້ເຕັມທີ່ ແຕ່ກໍບໍ່ຢູ່ເນາະ. ໂດຍ. ແຕ່ຢູ່ນຳແມ່ໝົດພວກນີ້ຫັ້ນ ບໍ່ໄດ້ເມືອຢູ່ນຳພໍ່. ໂດຍ. ມີແຕ່ ບັດເຮືອນຊານບ້ານຊ່ອງເພິ່ນເດ້ຊະ ເອື້ອຍ? ລາວເອົາມາເລີຍ. ໃຜເອົາ? ໂດຍ ດິນກໍລາວຂາຍຕອນໜຶ່ງແມ່ນບໍ່? ຜູ້ເປັນພໍ່ຫັ້ນບໍ່? ພໍ່ຂາຍຕອນໜຶ່ງແມ່ນບໍ່? ແລະກໍແມ່ຕົ້ນນັ້ນຊ່ອງບ່ອນພໍ່ຂາຍ ແລະຂາຍໃຫ້ຫວຽດແມ່ນບໍ່? ແມ່ນ ແມ່ມານີ້ກໍລາວຂາຍໝົດແລ້ວ ມີແຕ່ດິນເຮືອນກັບ ດິນເຮືອນກັບເຮືອນ. ດິນເຮືອນກັບເຮືອນຫຍັງຫະ ກໍນັ້ນພໍ່ຂາຍໝົດແລ້ວ. ຍັງແຕ່ດິນເຮືອນກັບເຮືອນນີ້ ທັງລູກເຕົ້າກໍໄດ້ເປັນມູນຂອງລູກບໍ່? ບໍ່ມີ. ບໍ່ ລູກສາມຄົນ ໃຫ້ແຕ່ຜູ້ນີ້ຢຽບ ອັນສີ່ຄົນບໍ່ໃຫ້ຢຽບ ລາວວ່າບໍ່ໃຫ້ຢຽບໃນເຮືອນນະ. ບໍ່. ຕອນນີ້ຜູ້ເປັນຜົວນີ້ຢູ່ໃນເຮືອນປັດຈຸບັນນີ້ບໍ່? ແມ່ນ. ຢູ່ໃນເຮືອນ ຢູ່ກິນນັ່ງກິນນອນຢູ່ໃນເຮືອນນັ້ນແຫຼະ ເພາະວ່າມີເງິນຂາຍດິນຂາຍດອນເລີຍເດ້. ໂອ້ຍເນາະ ກິນມີເງິນຫຼາຍຈັ່ງໃດ ຄັນບໍ່ເຮັດບໍ່ສ້າງກໍເບິດຄືເກົ່າພີ່ນ້ອງເນາະ. ໂດຍ ເຮົາກໍບໍ່ຈັກຊິວ່າແນວໃດແຫຼະເນາະ ກໍມີແຕ່ໃຫ້ກຳລັງໃຈທາງຄອບຄົວຜູ້ເພິ່ນນີ້ແຫຼະເນາະ ກໍຂໍສະແດງຄວາມເສຍໃຈນຳເດີປ້າເດີເນາະ. ລາວກໍຈາກແມ່ນ້ອງວິເນາະ ຕໍ່ມາກໍເປັນເອື້ອຍບໍ່ ຫຼືເປັນນ້ອງ? ນ້ອງຂອງນ້ອງວິ ອັນນ້ອງ ອັນນີ້ລະເປັນເອື້ອຍກົກ. ເອື້ອຍກົກ ຜູ້ທີໜຶ່ງແຫຼະນີ້ ແມ່ນ. ໂດຍ ປ້າງອງເປັນຜູ້ທີສອງ ຂ້ອຍເປັນຜູ້ທີສາມ. ໂດຍ ປ້າງອງຜູ້ທີສອງ ເຈົ້າຜູ້ທີສາມ ແລ້ວກໍແມ່ນ້ອງວິເປັນຜູ້ທີສີ່. ແມ່ນ ລະໂບເປັນຜູ້ທີຫ້າ ແລະເປັນຜູ້ທີຫົກ. ໂດຍ ເຮັດແນວໃດເນາະ ໂອ້ຍ ບາບຂ້ອຍນີ້ແຫຼະ. ໂດຍເນາະ ແນວໃດກໍເບິ່ງແຍງຫຼານຫັ້ນແຫຼະ. ໂດຍ ກໍເປັນ ຊູນຳຫຼານ ເພາະວ່າຫຼານເຂົາໃຫຍ່ແລ້ວ. ບັດຜູ້ຊາຍສອງຄົນນີ້ ຜູ້ໃຫຍ່ນີ້ນະ ປ້າເພິ່ນຊິໄປຢູ່ໃນໃສຊັ້ນ? ບໍ່ໃຫ້ຢູ່ ເພິ່ນບໍ່ຢາກຢູ່ນຳລະໂບແຫຼະ ຊິໄປຫາວຽກໃຫ້ເຂົາເຮັດ ແລະ ຢູ່ນຳລະບ່າວລະໂບກັບບ່າວແລນີ້ກັບເອື້ອຍນີ້ແຫຼະ. ໂດຍ ເພິ່ນວ່າຢູ່ນຳກັນ ກິນນຳກັນ ກະລາວຢູ່ນຳ ລາວຄົງວ່າຢູ່ນຳພໍ່ ພໍ່ບໍ່ໃຫ້ຢູ່ ແລ້ວເວົ້າຄວາມຮຽບຮ້ອຍ ແລ້ວພໍ່ບໍ່ໄດ້ມາໃຫ້ມາຢຽບໄດ້ສີ່ຄົນຜູ້ນີ້. ໂດຍ ເນາະ ແມ່ນ ຜູ້ທີສາມ ຜູ້ທີສອງມັນມີຄອບຄົວແລ້ວ ລາວຢູ່ນຳຍ່າລາວ. ໂດຍ ໂດຍ ຜູ້ທີສອງກັບຜູ້ທີສີ່ຫັ້ນແຫຼະ ກັບຜູ້ນີ້ຫັ້ນແຫຼະ ຜູ້ນີ້ລາວວ່າຊິເອົາແຕ່ຜູ້ນີ້ລາວວ່າ ຜູ້ນີ້ໃຫ້ຢູ່ນຳ ເອົາແຕ່ຜູ້ນີ້ໄວ້. ແມ່ນ ຢູ່ນຳພໍ່ຫັ້ນເດ້. ແລະເຮືອນລາວຢາກຂາຍ ເຮືອນກັບດິນລາວຢາກຂາຍແມ່ນບໍ່? ລາວຢາກຂາຍ ລາວຊິພາລູກໄປຢູ່ໃສບາດນີ້ເນາະ? ຂາຍໄປແລ້ວກໍໄດ້ ພາລູກໄປຢູ່ເຮືອນນ້ອງ ເຂົາຢູ່ປ່າບາງພຸ້ນລະ. ໄປຢູ່ນຳເອື້ອຍນ້ອງ. ແມ່ນ. ໂອ້ ເນາະ ເອື້ອຍນ້ອງກໍຊິສ່ຳໃດຫັ້ນນະ ຫາເຊົ້າກິນຄ່ຳຄືກັນນີ້ ມີແຕ່ເປັນຂອງເຈົ້າຂອງ ກໍຄິດບໍ່ເຫັນເຈົ້າຂອງ ກໍຄິດເຫັນລູກກໍຍັງດີເດ້ເນາະ. ແມ່ນ ຕອນ 10 ໂມງຫັ້ນເອື້ອຍມາ ເອື້ອຍມາ ເອື້ອຍວ່າ ເອື້ອຍ ອັນ ຂ້ອຍໄປເກັບເຂົ້າຢູ່ນາກ່ອນເດີ ເພາະວ່າເຂົ້າຍັງ 10 ມັດ ເພາະວ່ານ້ຳຖ້ວມນາ ໄດ້ສອງຕາແລ້ວນ້ຳຂຶ້ນ ລາວວ່າ ໂດຍ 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 ລາວວ່າ ໄປໂລດ ໄປໂລດ ພໍດີຈົ່ງມາຈອບເອື້ອຍຄືເກົ່າເດີ ຂ້ອຍລະວ່າ ໂດຍ ເພິ່ນມາ ເອື້ອຍໄປວິດເບິ່ງເຄື່ອງ ຍັງບໍ່ໄດ້ພັດເລີຍ ມາແຕ່ນາ. ມາແຕ່ນາເລີຍເນາະ. ແມ່ນ ເນາະ ມາແຕ່ນາ ນ້ອງແລນັ້ນໂທວ່າ ເອື້ອຍເສຍຊີວິດແລ້ວ ໃຈຂາດແລ້ວ ຂ້ອຍກໍລົງກັບບ່ອນ ເປັນເອື້ອຍກົກເນາະ. ລົດກໍບໍ່ຈື່ແລ້ວ ແມ່ນ ລົດກໍປະໄວ້ ແຕ່ລົດຈັກຢູ່ໃສ ລົດຈັກຢູ່ໃສກໍປະໄວ້ ລົດຢູ່ກົງປ່າຫັ້ນແຫຼະ. ເຮົາມີແຕ່ສູ້ໆເອົາເນາະ ທາງເຮົາກໍມີແຕ່ມາຊ່ອຍ ໂດຍ ກິນໝູກິນທານນຳນີ້ແຫຼະເນາະ. ໂດຍ ຈັກຊິອອກຄວາມຄິດຄວາມເຫັນແນວໃດກໍຢ້ານມັນບໍ່ຖືກບໍ່ຕ້ອງພີ່ນ້ອງເນາະ. ມີແຕ່ວ່າໃຫ້ກຳລັງໃຈ ແລ້ວກໍຂໍສະແດງຄວາມເສຍໃຈນຳ ໂດຍ ຄອບຄົວນຳເດີປ້າເດີເນາະ. ໂດຍ ສົງສານທາງປ້າເພິ່ນນີ້ແຫຼະ. ນີ້ແຫຼະລູກເຂີຍລາວເດີ. ໂອ້ ລູກເຂີຍ ສະບາຍດີເດີອ້າຍເດີ. ໂດຍ ໂດຍ ໂດຍເນາະ. ໂອ້ ລູກເຂີຍ ເພິ່ນ ແຕ່ວ່າເມຍນີ້ໄປຢູ່ນຳຜົວເນາະ. ໂດຍ ໃຄແລ້ວເນາະ. ແມ່ຂອງລາວກະຫຼານນ້ອງຂອງພໍ່ເຖົ້າແມ່ເຖົ້າຫັ້ນແຫຼະ. ພີ່ອັນດຽວເດ້. ຄືຍາດກັນ ແມ່ນ ຍາດກັນນະ ເອົາຄອບຄົວດຽວກັນເນາະ. ແບບໃຫ້ເອົາຄົນອື່ນຢ່າມາທຸກນະ ອັນນີ້ສ່ຳຄອບຄົວດຽວເຈັບເປັນ ລາວມາຈອດຢູ່ຄູ່ມືແບບເຮືອນດຽວເລີຍນະ. ໂດຍ ເນາະ ເອົ້າ ພໍສ່ຳນີ້ແຫຼະລູກນະ. ໂດຍ ທັງເພິ່ນຜູ້ໃຫຍ່ສອງຄົນ ອັນນັ້ນ 23 ກັບ 21 ບໍ່? ໂດຍ ກໍຄືຊິເບິ່ງແຍງຕົວເອງໄດ້ແລ້ວແຫຼະເນາະ ມີແຕ່ຜູ້ນ້ອຍແຫຼະບາດນີ້ພີ່ນ້ອງເນາະ ຍັງແຕ່ 11 ປີກັບ 12 ປີບາດນີ້. ເອົາ ທາງບ່າວເຜິ້ງກໍແບັດເບິດພີ່ນ້ອງເນາະ ບາດນີ້ເບິດມື້ເລີຍ. ມື້ນີ້ກໍຊິຂໍໂຕລ່ຳລາທາງປ້າກ່ອນເນາະ ຢູ່ດີມີແຮງນະປ້າເດີເນາະ ສູ້ໆເອົາ. ໂດຍ ໂດຍ ສະບາຍດີບັກຫຼ້າ. ໂດຍ ນ້າບ່າວກັບກ່ອນເດີນ້ອງວິເດີ. ໂດຍ ໂດຍເນາະ ຝາກກິນທານນຳປ້າເພິ່ນແດ່ເນາະ. ເອົາ ພີ່ນ້ອງເນາະ ທາງບ່າວເຜິ້ງກໍຊິຂໍໂຕລ່ຳລາກ່ອນບາດນີ້ເນາະ. ເບິ່ງອັນ ອີຫຼ້າ ອີຫຼ້າເອີຍ. ໂດຍ ໂດຍ ປ້າ ໂດຍ ຂອບໃຈຫຼາຍໆ. ເບິ່ງ ເອົາ ພີ່ນ້ອງເນາະ ທາງບ່າວເຜິ້ງກໍຊິຂໍໂຕລ່ຳລາກ່ອນບາດນີ້ເນາະ ເພາະວ່າແບັດກໍເບິດແຫຼະພີ່ນ້ອງເນາະ. ເອົາ ເຮົາກໍຊ່ອຍຫຍັງເພິ່ນບໍ່ໄດ້ ຊ່ອຍກິນໝູກິນທານນຳເພິ່ນ 40-50 ພັນນີ້ແຫຼະ. ເອົາ ໂຕະເຕັນນີ້ກໍເປັນທາງປ້າເພິ່ນພີ່ນ້ອງເນາະ ກໍຕິດໜີ້ຕິດສິນມາໃຊ້ກ່ອນແຫຼະເນາະ ມັນເປັນວຽກເປັນງານທີ່ຫຼີກລ່ຽງບໍ່ໄດ້ເນາະ. ເອົາ ແລ້ວກໍບໍ່ມີໃຜຢາກໃຫ້ມັນເກີດຂຶ້ນກັບຄອບຄົວໃຜດອກພີ່ນ້ອງເນາະ. ມີແຕ່ເປັນກຳລັງໃຈໃຫ້ເບິດສູ່ຜູ້ສູ່ຄົນກັນແລ້ວກັນພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວເຜິ້ງຂໍຂອບຄຸນຂອບຄຸນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເວລາຄືເກົ່າເນາະ. ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ ສະບາຍດີເຈົ້າ.